ມັນເປັນສິ່ງທີ່ສຳຄັນເນາະ ເພາະວ່າມື້ນີ້ຖ້າຜູ້ຊາຍເຮົາ ຖ້າອາຍຸ 50 ຂຶ້ນໄປ ຖ້າວຽກບ້ານບໍ່ໄດ້ເນາະ ເພິ່ນບອກວ່າຢ່າງໜ້ອຍນີ້ຜູ້ຊາຍອາຍຸ 50 60 ຂຶ້ນໄປ ຢ່າງໜ້ອຍກໍເດືອນໜຶ່ງເຈັດເທື່ອ ຫຼືວ່າສາມເທື່ອ. ຖ້າບໍ່ມີພວກນີ້ເນາະ ມັນກໍຈະໂຍງໄປຫາກ່ຽວກັບເລື່ອງສຸຂະພາບເຮົາ ເລີ່ມຢາກບໍ່ແຂງແຮງເນາະ ຖ້າບໍ່ມີກ່ຽວກັບພວກນີ້ເນາະ ເພາະວ່າມັນຕ້ອງມີອາການຖ່າຍເທ ອາການຖ່າຍເທເດ້. ຖ້າສົມມຸດວ່າບໍ່ມີອາການຖ່າຍເທ ມັນກໍຢາກເຮັດໃຫ້ເຮົາເນາະ ບັນຫາເລື່ອງສຸຂະພາບນຳ ມີການສະສົມ. ແຕ່ມື້ນີ້ເນາະ ບັນຫານີ້ຫຼາຍໆຄົນກໍ ມັນຈະກ່ຽວມາກ່ຽວກັບເລື່ອງຕ່ອມລູກໝາກນຳເນາະ. ຕ່ອມລູກໝາກນີ້ກໍມັນຈະສົ່ງຜົນກ່ຽວກັບ ໜຶ່ງເນາະ ມັນຈະໄປສ້າງນ້ຳອະສຸຈິ ແລ້ວກໍໄປສ້າງນ້ຳຫຼໍ່ລ້ຽງອະສຸຈິ ແລະມັນກໍເຮັດໃຫ້ນ້ອງຊາຍເຮົາແຂງໂຕນັ້ນເອງ. ຖ້າສົມມຸດວ່າບໍ່ມີພວກນັ້ນເນາະ ມັນກໍບໍ່ຄ່ອຍແຂງໂຕ. ແຕ່ສິ່ງນີ້ມັນເປັນສິ່ງທີ່ສຳຄັນເນາະ ຖ້າເຮົາມີບັນຫາກ່ຽວກັບເລື່ອງຕ່ອມລູກໝາກ ອາການເບື້ອງຕົ້ນມັນເປັນແບບໃດ ກໍຄືເອີ້ນວ່າເຮົາມີອາການທີ່ໄປທ່ຽວຍ່ຽວຄືໜຶ່ງ ສອງ ສາມເທື່ອນັ້ນແຫຼະເນາະ. ຖ້າທ່ຽວຍ່ຽວຄືໜຶ່ງ ສອງ ສາມເທື່ອ ເຮົາກໍລອງໄປປຶກສາໝໍເບິ່ງວ່າເຮົາມີບັນຫາກ່ຽວກັບເລື່ອງຕ່ອມລູກໝາກບໍ່ເນາະ. ແຕ່ມື້ນີ້ຫຼາຍໆຄົນກໍຈະປ່ອຍປະລະເລີຍ ຈົນທີ່ໃຫ້ມັນໃຫຍ່ນະ ຈົນທີ່ວ່າເວລາເຮົາໄປຖ່າຍເບົາ ຫຼືວ່າໄປຍ່ຽວເນາະ ບາງຄົນໄປຍ່ຽວແລ້ວມັນກໍຢອດກັບຄືນມາ. ແລະຫຼາຍຄົນກໍມີລູກຄ້າຄົນໜຶ່ງບອກວ່າ ຢ່າໄປກິນເບຍເດີ ເພິ່ນບອກວ່າ ມື້ນີ້ຂໍກິນກ່ອນ ໝູ່ມາຫຼິ້ນນຳເນາະ. ສຸດທ້າຍພວກອັນຊື້ແຮັບປີແມນໄປຍັງບໍ່ໄດ້ກິນເນາະ. ພໍດີຕື່ນເຊົ້າມາໂທຖາມວ່າໄປ ໄດ້ມາໂຮງໝໍ ເພາະວ່າເວລາເຮົາໄປກິນກ່ຽວກັບພວກເຫຼົ້າພວກເບຍນະ ມັນກໍຈະເຮັດໃຫ້ແບບໃຫ້ເຮົາທ່ຽວຍ່ຽວ ແຕ່ມັນໄປຕຶງນະ ມັນໄປບີບທໍ່ສົ່ງແຮງ ທີ່ເວລາເຮົາໄປຖ່າຍເບົາມັນກໍບໍ່ອອກ ມັນກໍຈະສົ່ງຜົນເລື່ອງຕ່ອມລູກໝາກ. ແຕ່ຕ່ອມລູກໝາກນີ້ມັນເປັນສິ່ງທີ່ສຳຄັນຕໍ່ຮ່າງກາຍຂອງຜູ້ຊາຍເນາະ. ຖ້າບໍ່ມີມັນ ມັນກໍ ຜູ້ຊາຍເຮົາກໍໝົດເລີຍ. ຖ້າຜູ້ໃດເປັນຢູ່ກໍລອງໃຫ້ໄປປຶກສາໄດ້ວ່າທະນຸຖະໜອມມັນແດ່ເນາະ. ຖ້າທ່ານໃດທີ່ເປັນໜັກໄປ ບາງທີມັນກໍອາດຈະໄດ້ໄປຂູດເນາະ. ຖ້າມັນໜັກກວ່ານັ້ນກໍໄດ້ໄປຜ່າຕັດ. ແຕ່ວ່າການໄປຜ່າຕັດນີ້ກໍຕ້ອງໄປຄິດໜັກໜ້ອຍໜຶ່ງເນາະ. ການຜ່າຕັດແລ້ວມັນກໍ ນົກເຂົາມັນກໍຈະບໍ່ມາລະ ເລື່ອງຂອງຜູ້ຊາຍ. ແຕ່ມື້ນີ້ເຮົາມີຜະລິດຕະພັນເນາະ ຄືແຮັບປີແມນເນາະ. ແຮັບປີແມນນີ້ກໍຈະໄປຊ່ວຍກ່ຽວກັບໄປກິນເນາະ ໄປກິນໄປແລ້ວມັນຈະໄປເຮັດໃຫ້ ຖ້າທ່ານໃດທີ່ມີບັນຫາກ່ຽວກັບຕ່ອມລູກໝາກໃຫຍ່ຢູ່ເນາະ ອັນທ່ຽວຍ່ຽວຍາກເນາະ ລອງໄປກິນລອງເບິ່ງ. ແຕ່ແຮັບປີແມນມັນຈະບໍ່ໄດ້ຊ່ວຍພວກນັ້ນເລື່ອງດຽວ. ໜຶ່ງມາມັນກໍຈະໄປຊ່ວຍກ່ຽວກັບໃຫ້ເລືອດເນາະ ໃຫ້ເລືອດມັນແລ່ນ. ເພາະມື້ນີ້ຫຼາຍໆຄົນກໍມີບັນຫາກ່ຽວກັບຄວາມດັນ ຫຼືວ່າເບົາຫວານຢູ່ຊີ້. ແຕ່ແຮັບປີແມນກິນແລ້ວມັນຈະໄປເຮັດໃຫ້ພວກເລືອດແລ່ນ. ພໍເລືອດມັນແລ່ນປຶບເນາະ ນ້ອງຊາຍກໍຈະຂັນດີ. ນ້ອງຊາຍກໍຂັນດີ. ຖ້າທ່ານໃດມີບັນຫານີ້ຢູ່ກໍລອງຊື້ໄປກິນໄປໃຊ້ລອງເບິ່ງເນາະ. ແຕ່ວ່າຍັງມີຂໍ້ແມ້ນະ ກິນແຮັບປີແມນໄປແລ້ວກໍໜຶ່ງມາກໍຕ້ອງໄດ້ເບິ່ງນຳເນາະວ່າກ່ອນທີ່ຈະນອນ ຄືບໍ່ໃຫ້ກິນນ້ຳກ່ອນ 2 ຊົ່ວໂມງ. ຫຼັງຈາກທີ່ເຮົາກິນເຂົ້າແລງແລ້ວກໍກິນນ້ຳແລ້ວ ແລ້ວຢຸດເລີຍ ແລ້ວກ່ອນຈະນອນເຮົາກໍນອນໄປເລີຍເນາະ. ເພາະວ່າການທີ່ເຮົາກິນນ້ຳແລ້ວມັນເຮັດໃຫ້ທ່ຽວຍ່ຽວ ພໍມັນທ່ຽວຍ່ຽວຕະຫຼອດເນາະ ມັນກໍຈະສົ່ງຜົນເຖິງຕັບອ່ອນເພຍນຳເນາະ. ມື້ນີ້ທ່ານໃດທີ່ສົນໃຈກັບແຮັບປີແມນກໍສາມາດອິນບັອກສອບຖາມນຳຂ້າພະເຈົ້າມາໄດ້.